ສະບາຍດີຈ້າ ສະບາຍດີພີ່ນ້ອງ ສະຫວັດດີຕອນເຊົ້າຈ້າ. ມື້ນີ້ຝົນຕົກລິນ ກະຍັງມີຄົນມາບຸກບ້ານຢູ່. ນັດກັນວ່າຊິໄປຫາໜໍ່ໄມ້ພີ່ນ້ອງ ສາວລອຍກັບບ່າວອອຍ. ຝົນຕົກ ນຶກວ່າເພິ່ນຊິບໍ່ມາເລີຍໃດ໋. ຝົນຕົກລິນນີ້ເດ້ດອກນີ້ ນຶກວ່າເພິ່ນຊິບໍ່ມາ ມາເສີຍວ່າຂີ່ລົດຕົ້ນທວນມາ. ຝົນຕົກຟ້າລົງກໍບໍ່ໄດ້ຢ້ານ. ສະບາຍດີພີ່ນ້ອງ. ແມ່ນ ມາເສີຍເດ້ ເດ້ດອກໜຶ່ງຢູ່ພີ່ລອຍ. ນີ້ດອກນີ້ແຮງງາມ ນີ້ດອກນີ້ແຮງງາມ ມີຕະປຸຢູ່ ພໍໄດ້ເກັບຢູ່ເດ້ ເດ້ ສວຍໆເລີຍຈ້າ. ຫາດອກກະຈຽວພີ່ນ້ອງຂາ ນີ້ມັນຈົນຍາວພໍແຮງເລີຍ. ນີ້ດອກກະຈຽວ ກັບຢູ່ໃນເຮືອນມັນຫອມຄືກັນບໍ່? ຄືກັນ ມັນກໍຄືກັນແຫຼະ ສາຍພັນດຽວກັນນັ້ນແຫຼະ. ຫາກບໍ່ຮູ້ ຕ້ອງຊິມເບິ່ງ. ສາຍພັນຄືກັນນັ້ນແຫຼະເນາະ. ພໍໄດ້ເກັບເລື້ອຍໆຢູ່ເນາະ ມີຢູ່. ແຖວນີ້ນະອອກຍາວເນາະ ມີແຕ່ດອກຍາວຫັ້ນນະ. ມື້ວານເຮົາໄປຫາມີແຕ່ພົ້ນໄມ້ນະແຕງ ອັນນີ້ຈະເປັນດອກຍາວເບິດເລີຍ. ສວຍເລີຍຈ້າ. ມັນພົ້ນ ໃຊ່ ມັນພົ້ນມື້ວານນີ້ແລ້ວ ມັນພົ້ນລະມື້. ອັນນີ້ມື້ວານເຮົາໄປຫາດອນພຸ້ນ ແມ່ນ ມື້ດຽວມັນກະບານແລ້ວເນາະ. ເຮົາເກັບນີ້ກໍອີກຈັກ 2-3 ມື້ 4 ມື້ມັນກໍອອກອີກ. ແມ່ນນະ ມັນອອກຕະຫຼອດເດ້ ຄັນມັນຊຸ່ມນະ. ພໍໄດ້ເກັບຢູ່ເດີ. ຕໍ່ໄປກໍໄປຫາເຫັດປວກ ເຫັດໄອ້ນີ້ ເຫັດເຜິ້ງ. ປີນີ້ໄຟບໍ່ໄໝ້ ເປັນຕາເຫັດເຜິ້ງອອກຫຼາຍຢູ່ລະ ອອຍ ລອຍ. ປ່າເຫັດເຜິ້ງໄຟບໍ່ໄໝ້ເນາະປີນີ້ເນາະ. ເຂົາບໍ່ຄ່ອຍຈູດປານໃດ. ດອກກະຈຽວຈ້າ. ສາວລອຍເພິ່ນບໍ່ເຄີຍມາຫາດອກກະຈຽວຈັກເທື່ອ ເພິ່ນເລີຍຢາກມາສາມດອກຕິດກັນຕິ. ອ້າວ ສີ່ດອກພຸ້ນນະ ຮຽງກັນນະ ເປັນຈຸ້ມເປັນຈຸ້ມຢູ່. ໂອ້ຍ ນີ້ນະ ສີ່ຫ້າດອກວ່າພີ່ລອຍ ເອົາໄວ້ ເກັບດອກກະຈຽວຕິດກັນສີ່ຫ້າດອກງາມໆ. ນີ້ດອກກະຈຽວສວຍໆຈ້າ ກຳລັງບານ. ນີ້ ເປັນປ່າມັນໂຕຢູ່ໃນນີ້ນະ ຢູ່ນີ້ສອງດອກ ຢູ່ນັ້ນດອກໜຶ່ງ ຢູ່ນີ້ສອງດອກຈ້າ. ຜູ້ລ້ຽງໄປຢູ່ພຸ້ນກະສອງ ສີ່ ຫ້າ ຫົກດອກ ຜູ້ ແລ້ວຜູ້ກົ້ນເລີຍຈ້າ. ຫຼາຍຄົນບໍ່ມາຫາຢູ່ທາງນີ້ ສະແດງວ່າທາງພຸ້ນນະ ຄົນຫາແຊວໆໄປວ່ານັ້ນແຕງ. ຢູ່ນີ້ກໍສອງດອກຕິດກັນນີ້ນະພີ່ນ້ອງ ງາມໆນີ້ ດອກກະຈຽວມີແຕ່ງາມໆຈ້າ ນີ້ຈ້າ. ມັນເປັນດິນຊາຍ. ແມ່ນ ມັນເລີຍຂຶ້ນໄວເນາະ ວ່ານີ້ເປັນດິນນີ້ ນີ້ພີ່ນ້ອງ ງາມໆ. ໂອ້ຍ ກຳໜຶ່ງພໍດີຢູ່ຫວ່າງນີ້ນະ ງາມອີ່ຫຼີໄດ້ກຳໜຶ່ງ. ມັນຈະບ່ອນຈຸ້ມມັນເດ້ນີ້ ໄດ້ກຳໜຶ່ງພໍດີຈ້າ. ຫາດອກກະຈຽວວັນທີ 2 ຈ້າ. ຜູ້ ປ່າດອກກະຈຽວໂຕນີ້ ຈັກດອກຢູ່ນະ ປ່າດອກກະຈຽວຈ້າ. ໄດ້ກຳໜຶ່ງ ນີ້ ກຳໜຶ່ງໃນຫວ່າງຈຸ້ມນີ້ນະ ງາມໆ. ຢູ່ອັນ ຈ້າ ມັນຄືດອກກະຈຽວພີ່ນ້ອງ. ອັນນີ້ກໍຊິເປັນໃບເກົ່າມັນນີ້ ໃບເກົ່າທີ່ມັນຕາຍໄປແລ້ວເນາະ. ອັນນີ້ກໍຊິເປັນດອກທີ່ມັນຂຶ້ນມາເດີ. ເຮົາເຫັນໃບເກົ່າ ເຮົາກໍຕ້ອງເຂີ່ຍເບິ່ງ ເຂີ່ຍເບິ່ງແລ້ວມັນກໍຈະເຫັນດອກກະຈຽວ. ເງົານີ້ມີໄໝ? ເງົານີ້ກໍມີ ນີ້ໄງ. ແຕ່ງົວກິນໄປແລ້ວ. ກໍເບິ່ງຕາມເງົາມັນພີ່ນ້ອງ ເງົາໃບເກົ່າມັນຫັ້ນນະ. ເຂີ່ຍເບິ່ງມັນກໍອອກ ມັນຊຸ່ມ. ທາງພຸ້ນມີບໍ່? ເງົາໃບເກົ່າມັນ ຈັ່ງຊິເຫັນມີ. ດອກກະຈຽວຈ້າ. ຖ້າໄປຝັ່ງນີ້ ເຮົາກໍເຫັນອີກດອກໜຶ່ງ. ນີ້ ເງົາໃບເກົ່າມັນ ຕ້ອງຫາເບິ່ງ. ຜູ້ ເງົາໃບເກົ່າມັນພີ່ນ້ອງ. ອັນນີ້ດອກໜຶ່ງ ນີ້ ອ້າຍ ພຸ້ນ ຢູ່ແມ່ນ້ອງตี้ອີກດອກໜຶ່ງ. ເຊື້ອເງົາໃບເກົ່າມັນກໍມີຈັ່ງຊີ້ແຫຼະ ພໍໄດ້ເກັບຢູ່ນະ ງາມໆ. ເກັບ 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 ເກັບ. ນີ້ໄດ້ຫຼາຍເຕີບແລ້ວພີ່ນ້ອງ ມາແປັບດຽວ ມາແປັບດຽວໄດ້ຫຼາຍເຕີບແລ້ວ. ຢູ່ປັນໜຶ່ງ. ສ່ຳຊິລວກນະ. ງົວກິນເອົາເສີຍ. ນັ້ນເດ້ ຂ້າງໜ້ານີ້. ມັນອ່ອນເດ້. ຫາກະໂພດແຕກກໍມີເນາະ ຢູ່ໃກ້ໆເຂົາເດ້ຕິ ເຈົ້າບໍ່ເຫັນເດ້ຕິ. ໄໜດອກກະຈຽວ ດອກຈົນບານເນາະ ຈົນບານແລ້ວພີ່ນ້ອງ ດອກນີ້ດອກໃຫຍ່ເຕີບ. ນີ້ຄ່ະ ຈົນບານແລ້ວຈ້າ ນີ້ ຫຼາຍເດ້ເນາະ ນີ້ນະ ໄດ້ຫຼາຍເຕີບເລີຍ. ນີ້ ເມື່ອວານເອົາໄປຂາຍ ເອົາໄປກິນ ຕົ້ມ ຂາຍໄດ້ສາມມົກບໍ? ເອີ ຕົ້ມແລ້ວຈະໄປຂາຍ. ອັນນີ້ຄືດອກກະຈຽວຂາວນີ້ ມັນຈະເປັນສີຂາວໆ ຕົ້ມກິນກັບປົ່ນກັບນະ ແຈ່ວ. ນີ້ດອກກະຈຽວຂາວພີ່ນ້ອງ ສີຂາວໆ ຈັ່ງຊີ້. ເຈີແລ້ວເຫລອ? ໂອ້ຍ ດອກງາມແຕ່ຮັກກະພົ້ນ ສ່ຳນີ້ພໍດີກິນ. ໂອ້ຍ ມັນດິນຊາຍຢູ່ນີ້ນະເນາະ ຮາກມັນຍາວໆ ເບິ່ງນີ້ ຫົວມັນຢູ່ເລິກອີ່ຫຼີເດ້. ບໍ່ດັບດອກພີ່ນ້ອງເອີຍ ຂຸດສ່ຳໜຶ່ງນະ ຫົວຕັ້ງຢູ່ເລິກອີ່ຫຼີເຫລອ? ນີ້ ຫຼາຍປີແລ້ວ ນີ້ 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 ເກັບມ່ວນເດີ ມາຫາດອກກະຈຽວທຳມະຊາດຈ້າ. ນີ້ພີ່ນ້ອງ ງາມໆ ໂອ້ຍ ສວຍໆ ດອກກະຈຽວນະ. ໃສ່ ຫາກະພົ້ນນີ້ພີ່ນ້ອງ. ເອີ ຄັກອີ່ຫຼີນີ້ ນັກກະພົ້ນກຳລັງພໍກິນນັ້ນນະ. ທາງນີ້ບໍ່ມີຮອຍສັບນະແຕງ ເຮົາໄປເມື່ອວານນະ ຄົນຫາຫຼາຍ ຮອຍສັບກໍຫຼາຍ. ດອກຈູມໄດ້ແບບນີ້ນະ. ໃສ່ ຫາກະພົ້ນ ຫາກະພົ້ນ ເລີດ. ດິນຊາຍແທ້ໆ ເນາະ ຍອດມັນເລິກໆ. ນີ້ພີ່ນ້ອງ ເຫັດດອກກະຈຽວນີ້ຈ້າ ຢູ່ຕາມປ່າ. ແມ່ນ ແບບນີ້ດຶງເອົາເລີຍຈ້າ. ຫັກ ຫົວມັນຢູ່ເລິກເນາະ ມັນເປັນດອກອັນນີ້ ມັນດິນຊາຍຈັ່ງນີ້ນະ. ອັນນີ້ເຮົາມາອີກທາງໜຶ່ງ ເມື່ອວານເຮົາໄປອີກທາງໜຶ່ງພີ່ນ້ອງ. ຫັກມາທາງນີ້ກັບບໍ່ມີຄົນຫາໄດ້ ພໍໄດ້ເກັບເລື້ອຍໆ ເລີຍນະ. ມາແປັບດຽວເຄິ່ງກະຕ່າເລີຍພີ່ນ້ອງ. ສາວຫຼອຍກໍໄດ້ບັກຫຼາຍເລີຍ ພາສາວຫຼອຍມາຫາ. ອັນນີ້ບໍ່ໄກຈາກເຮືອນປ້າຂັງ ເລີຍເຮືອນນາງມາໜ້ອຍໜຶ່ງພີ່ນ້ອງ ບໍ່ໄກ. ຍ່າງມາ ພາກັນຍ່າງມາໜ້ອຍໜຶ່ງ. ແມ່ນ້ອງຕີກຳລັງເກັບ ກຳລັງພົ້ນພີ່ນ້ອງ. ທາງນີ້ກໍມີອີກຈ້າ ນີ້ຄ່ະ ທາງນີ້ກໍດອກໃຫຍ່ເຕີບແລ້ວ ໄດ້ເກັບເລື້ອຍໆ ເດ້ພີ່ນ້ອງ. ຫາງ່າຍກວ່າດອນເຮົາໄປເມື່ອວານ ເມື່ອວານມັນຍັງຫົກເນາະ. ຢູ່ນີ້ຫັກດິນຊາຍເດ້ ຄົນຫຼາຍເດ້ວານ ວານນີ້ຫາຫຼາຍຄົນ ເຂົາເຈົ້າກໍໄດ້ຜູ້ລະກະຕ່າເນາະ. ນີ້ດອກຕິດຕຸ້ຍເລີຍຈ້າ ດອກຕິດກັນເລີຍນີ້. ດອກກະຈຽວ ດອກກະຈຽວນີ້ຈ້າ ມັນຄືດອກກະຈຽວຈ້າ. ເບິ່ງໃດກໍດອກກະຈຽວຄືເກົ່ານີ້ ງາມໆ ເລີຍນີ້ພີ່ນ້ອງ ຫອມໆ ດອກກະຈຽວທຳມະຊາດ. ດອກກະຈຽວນີ້ ນີ້ ຕິດໆ ກັນເລີຍເດ້ພີ່ນ້ອງ ໃສ່ເບິ່ງ ຕິດກັນເລີຍຈ້າ ຫ້າດອກ. ນີ້ ວ້າຍ ນີ້ສອງດອກຕິດກັນ ໜຶ່ງ ສອງ ສາມ ສີ່ດອກ. ກຳໜຶ່ງພໍດີຢູ່ນີ້ ໄດ້ກຳໜຶ່ງພໍດີເລີຍຈ້າ. ນີ້ແຕ່ດອກງາມໆ ເຫັດບົດສວຍໆ ຈ້າ. ນີ້ເຫັດອ່ອນ ນີ້ບໍ່ແມ່ນເຫັດເຖົ້າເດ້ ອັນນີ້ບໍ່ແມ່ນເຫັດກະດ້າງ ເຫັດອ່ອນຈ້າ ງາມໆ ເລີຍຈ້າ. ບໍ່ທັນໄດ້ອອກ ບໍ່ເຫັດປວກກໍໄດ້. ຫາກມື້ວານນີ້ໄປຫາໜໍ່ໄມ້ໄດ້ເຫັດປວກໄກ່ນ້ອຍ. ເຫັດປວກໄກ່ນ້ອຍອອກແລ້ວ ໃກ້ແລ້ວແຫຼະ. ແມ່ນ ກໍເຫັດປວກໄກ່ນ້ອຍອອກນະ ອອກແນ່ນອນ. ຕໍບັກໃຫຍ່ອອກສົນດຽວ. ປ່ານີ້ມັນປ່າເຫັດໄອ້ເຜິ້ງຕົວະ ເປັນຕາຫາເຫັດເຜິ້ງ ເຂັ່ຍເຫັດເຜິ້ງຕົວະແບບນີ້. ດອນນີ້ເຫັດຫຍັງອອກ? ເຫັດກໍບໍ່ອອກບໍ່ເນາະແຕງ. ເຂົາກຳລັງເລາະເມືອຫັ້ນເດ້ ປ່າກໍບໍ່ໄດ້ໄກພີ່ນ້ອງຫັ້ນເດ້ ແນມໄປນະກະເຮືອນນາງນີ້ ອັນບໍ່ເຫັນຖຽງອ້າຍຢູ່. ອັນນີ້ກໍເປັນປ່າດອກກະຈຽວທີ່ເຮົາມາຫາ ບໍ່ໄດ້ໄກເຮືອນປານໃດເດ້ພີ່ນ້ອງ. ໃກ້ໆ ນີ້ດອກສວຍໆເລີຍຈ້າ ດອກກະຈຽວສວຍໆ. ນີ້ດອກງາມໆ ໃຫຍ່ໆເລີຍ ສີສວຍໆ. ຂ້າງເຮືອນນາງກໍມີເຂົາເຈົ້າມາເຮັດເຮືອນເພີ່ມອີກຫຼັງໜຶ່ງເດ້ພີ່ນ້ອງນີ້ ຊົງງາມດີນີ້ ໃກ້ໆ ນີ້ ຊອຍເຮືອນນາງຫັ້ນແຫຼະ. ຕໍ່ໄປກໍໜ້າຈະມີເພີ່ມອີກຫຼັງ ອີກຫຼັງກໍຫຼາຍຂຶ້ນ ຫຼາຍຂຶ້ນ ກໍໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນໃນບັດນີ້. ເລີ່ມມີຄົນອອກມາເຮັດເຮືອນຢູ່ນອກແລ້ວ. ພໍເຫັດປວກເຕັມຂອນແລ້ວເນາະ. ນີ້ເຫັນບໍ່ ແນມໄປນະກໍຊິເປັນຖຽງອ້າຍ ແລ້ວກໍເຮືອນນາງ ແນມໄປເຫັນຂາວໆນະ ເຮືອນເພິ່ນອອກມາເຮັດໃໝ່. ຕອນນີ້ກໍມີເຮືອນຢູ່ທັງເບິດ ໜຶ່ງ ສອງ ເຮືອນສາມຫຼັງ ເຮືອນສາມຫຼັງແລ້ວ. ປີບ ແນມໄປດອກກະຈຽວເຕັມກະຕ່າ ງາມໆເນາະ ໄປຊ່ວຍຢູ່ ເຕັມກະຕ່າແລ້ວຈ້າ ໄປຊ່ວຍຢູ່ ຄືງາມແທ້ເຮີ້ຍ. ເບິ່ງໆ ແຕ່ຊິຖ່າຍຮູບຄືງາມແທ້. ອັນໜຶ່ງ ສອງ ສາມ ເສັດສຳເລັດແລ້ວຈ້າ. ມາ ອັນນີ້ນະຜູ້ດຽວເດ້ນະ ອັນນີ້ນະສາມຄົນ ສອງຄົນ ຊຸມເຈົ້າສາເຮົານະໄດ້ສາມສີ່ຫ້າດອກ. ໂອ້ຍ ບໍ່ໄດ້ໄດ້ ນີ້ ງາມໆເນາະ ໄປຊ່ວຍຢູ່ 1 ຊົ່ວໂມງໃນການມາຫາພີ່ນ້ອງ ແລ້ວຊິໄປຫາໜໍ່ໄມ້ຕໍ່. ເນາະ ມັນຫຼາຍເດ້ ຫາເຂົາເລາະກັນໄປທາງໜ້າເລີຍ ແຮ່ງດອນໃຫຍ່ເນາະ ທາງພຸ້ນແຮ່ງໜາ ຫາກບໍ່ໄດ້ເລາະໄປຮອດ. ເອົາສ່ຳນີ້ແຫຼະ ສ່ຳນີ້ກໍເຫຼືອກິນແລ້ວນະ ໂຈກໄມ້ຜູ້ອື່ນເຂົາກິນນຳ. ໄປ ເຮົາໄປຫາໜໍ່ໄມ້ຕໍ່ບັດນີ້. ຕໍເກົ່ານີ້ 3 ມື້ 4 ມື້ມັນອອກອີກໄດ໋ ມັນບໍ່ໄດ້ ແມ່ນ ປະການ 3 ມື້ມັນກໍອອກອີກ. ໄປ ເຮົາກັບບ້ານເຮົາ. ອັນນີ້ຊິເປັນດິນນາງເດ້ພີ່ນ້ອງ ໃນແຄມທາງ ຜູ້ ຄວາມກວ້າງກັບຜູ້ ຮອດຕົ້ນດູ້ພຸ້ນ ກະຍາວລົງຮອດຫ້ວຍກຶກ. ໄດ້ປູກມັນ ປາຫ້າງເລີຍ ໄດ້ປູກມັນດິນ ຊິເຮັດ ມີເງິນຊິເຮັດໄຮ່ ໄອ້ຫຍັງ ສວນໝາກພ້າວ ຄືຊິຄັກ. ໃນແມ່ນດິນ ດິນເອື້ອຍໄດ້ລອຍນີ້ນະ ສຸດເລັ່ງນີ້ ສຸດຕາມຮົ້ວລົງໄປນີ້ແມ່ນເບິດ. ເຖິງບ້ານແລ້ວພີ່ນ້ອງ ຊິຝາກບັນຍາກາດ ແຕ່ແລກວ່າຊິຕໍ່ຮົ້ວອອກມານີ້. ຄວາມກວ້າງມັນນະເດີ ຊິປະມານຕົ້ນດູ່ຫັ້ນເດ້ ຕົ້ນດູ່ຕົ້ນນັ້ນນະ ຕົ້ນດູ່ໃຫຍ່ນະ ຄວາມກວ້າງນະ ກະຈາກນີ້ແຫຼະໄປນີ້ ແຕ່ວ່າຄວາມຍາວມັນນະ ພຸ້ນ ຮອດຫ້ວຍພຸ້ນ ແມ່ນ ຕາມຂອບຫ້ວຍເດ້ໄປ ກະໄດ້ປະມານເຮັກຕາປາຍນີ້ລະມັ້ງ. ແລະອັນນີ້ເດຊະ ແລ້ວມັນມາຮອດນີ້ບໍ່? ນີ້ຂອບເຂດຮົ້ວນີ້ ຂ້າງໃນນີ້ດິນເອື້ອຍ ຄວາມກວ້າງນະ 36 ແມັດ ຍາວຮອດຫ້ວຍ. ຕອນແລກວ່າຊິເອົາໂຕເທິງນະປ່ຽນກັບອ້າຍ ໂຕເທິງນີ້ແມ່ນບໍ່? ອັນນີ້ດິນອ້າຍແມ່ນບໍ່? ໂຕເທິງນະເຊື່ອມໃຫ້ອ້າຍນະເຊື່ອມຕໍ່ເອົາ ແລ້ວຊິໃຫ້ ແລ້ວຊິຕັດເອົາໂຕນີ້ ນີ້ ຕັດເຂົ້າມານີ້. ບັດນີ້ລະພັງເບິ່ງກ່ອນ ວ່າຊິຂະຫຍາຍສວນບໍ່ຂະຫຍາຍແລ້ວແຫຼະ ບໍ່ໄຫວດອກ ມັນກວ້າງໂພດ. ບໍ່ ຄັນຂະຫຍາຍມານີ້ ພີ້ໄດ໋ ພີ້ໄດ໋ ສຸດພີ້ກໍຫ້ວຍ ບໍ່ແມ່ນແຄບໆໄດ໋ ພີ້ໄດ໋ ພີ້ລອຍສຸດພີ້ໄດ໋. ຜູ້ ສຸດຜູ້ ໃສ່ແລ້ວເອົາໂຕເທິງ. ງົວໄດ້ຊິກິນໂຢ ຄັນວ່າໄວ້ໃນງົວກິນເດີ. ຝາກບັນຍາກາດໄວ້ສ່ຳນີ້ແຫຼະພີ່ນ້ອງ ຂອບຄຸນທຸກຄົນທີ່ຍັງຕິດຕາມນະຈ້າ ທີ່ເຂົ້າມາຊົມນະຈ້າ. ແນມໄປສີຂຽວກັບບ້ານລາວ.